ມື້ນີ້ທາງວາລາກັບມາຈາກບ້ານພີ່ນ້ອງເອີຍ ແລ້ວກະໄດ້ມາອັບເດດເຮືອນຊານຂອງທາງອັນສາວລີພີ່ນ້ອງເອີຍ. ມື້ນີ້ພໍດີຊ່າງເພິ່ນກໍຢູ່ພໍດີເລີຍ ຊ່າງ. ເອົາ ສະບາຍດີເດີເນາະ ກະໃກ້ຊິແລ້ວແຫຼະເນາະຊ່າງເນາະ. ບັນໄດແລ້ວກະອັນເຂົ້າວົງກົບບານເນາະ ເຂົ້າບານປະຕູ ແລ້ວກະແຕ່ງສີໜ້າມັນເນາະ ຄືອັນສີໜ້າແລ້ວ ແລ້ວກະທາສີຕໍ່ເລີຍເດີຊ່າງເດີເນາະ. ກະຄືວ່າມື້ນີ້ກະໃນບ້ານກະມີງານເນາະ ງານດອງພີ່ນ້ອງເອີຍ ສະນັ້ນຫວັ່ນໄຫວຢູ່. ຊ່າງເພິ່ນກະໄດ້ມາເຮັດຕອນບ່າຍ ໄດ້ມາຕອນບ່າຍພີ່ນ້ອງເອີຍ. ເອົາ ສະບາຍດີສາວລີ. ສະບາຍດີ. ເປັນຈັ່ງໃດ ຢູ່ດີມີແຮງ? ຢູ່ດີມີແຮງ. ປາໂທ້ ນັ່ງດີໃຈບໍ່ ຫຼືຈັ່ງໃດນີ້ຮະ? ເຮືອນຊິແລ້ວແຫຼະ. ດີໃຈ. ດີໃຈແຮງ. ດີໃຈແຮງ. ໂອ້ ເນາະ ໂດຍ ຊິແລ້ວແຫຼະ. ອັນນີ້ກ່ອນ ເບິ່ງເຫັດເພິ່ນກ່ອນເນາະ. ເບິ່ງ ໂອ້ ເຫັດຂາວ. ໂດຍ. ເຫັດກ້ອນຖັງນະເນາະ. ໂດຍ. ພີ່ນ້ອງ ແກງແລ້ວບໍ່ນີ້? ແກງ. ຕຳໝາກພິກໃສ່ເລີຍ. ໂດຍ. ມັນບໍ່ເບື່ອບໍ່? ບໍ່. ເຄີຍກິນເນາະເຫັດນີ້ເນາະ. ເຄີຍກິນ. ແຊບບໍ່ແລະ? ແຊບ. ເອົາ ດຸຂະໜາດເນາະ. ໂດຍ ໄປຫາຢູ່ຫາກິນພີ່ນ້ອງເອີຍ. ທາງລູກສາວກໍໄປຫາເຫັດຕໍ່ແມ່ນບໍ່? ໄປຫາເຫັດ. ຄັກບໍ່? ຄັກ. ຄິດພາບອອກບໍ່ແລະ? ມັນບໍ່ເຄີຍເຫັນ. ບໍ່ເຄີຍເຫັນເລີຍ. ບໍ່. ແຕ່ວ່າເຮືອນນີ້ກໍຍັງບໍ່ເຄີຍໄດ້ເລີຍເນາະ. ບໍ່ ມັນບໍ່ເຄີຍໄດ້. ຄັ້ງແລກບໍ່? ຄັ້ງແລກໃນຊີວິດຫຼືວ່າໃດ? ໂດຍ. ເນາະ. ໂດຍ. ອໍ ພີ່ນ້ອງເອີຍເນາະ. ດີໃຈ ໄດ້ຊ່ຳນີ້ກໍສອງຫຼັງເລີຍ. ເນາະ. ຫຼັງນ້ອຍກໍໄດ້ ຫຼັງໃຫຍ່ກໍໄດ້ ກໍດີໃຈ. ຄັກບໍ່? ຄັກ. ເນາະ ບໍ່. ແລ້ວລູກວ່າຈັ່ງໃດ? ລູກຂ້ອຍເວົ້າ ແມ່ຕູ້ພໍ່ຕູ້ ໂອ້ຍ ໃຈດີຊ່ວຍເຫຼືອ ໄດ້ເນາະ ເຮືອນໄດ້ອັນນີ້ ຈົນໄດ້ສອງຫຼັງ. ຫຼັງນ້ອຍຫຼັງໃຫຍ່ກໍໄດ້. ໂດຍ. ເຄື່ອງກໍໄດ້. ດີໃຈໝົດສີ່ຄົນ. ສີ່ຄົນເລີຍ. ໂດຍ. ແຕ່ວ່າ ມັນບໍ່ໄດ້ເຂົ້າ ມັນມີວຽກງານດອງນີ້. ໂອ້ ມັນມີວຽກ. ມື້ອື່ນມັນເຂົ້າ. ໂດຍ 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 ເນາະ. ແຕ່ເວລາເວົ້າກັບພໍ່ຕູ້ແມ່ຕູ້ ບໍ່ຕ້ອງຮ້ອງເພິ່ນເປັນມັນກໍໄດ້ເດີ. ເພິ່ນນະຊິ. ຫຼາຍໄດ໋ ຄົນຢູ່ບ້ານຂ້ອຍ ມັນໄປເບິ່ງເຮືອນອັນນີ້ ມັນຢາກໄດ້ຄືກັນ. ເອົາອີກແລ້ວ. ມື້ວານນີ້ກໍໄປເບິ່ງ. ມື້ວານນີ້ມາເບິ່ງບໍ່? ໄປເບິ່ງປະມານ 10 ປາຍຄົນ. ມາເບິ່ງນີ້ນະ? ໄປເບິ່ງເຮືອນນີ້ງາມ ມັນຢາກໄດ້. ມັນຢາກໄດ້ເລີຍ. ໂດຍ. ແລ້ວເຈົ້າກໍແບ່ງໃຫ້ຕິແຫຼະ ມັນຢາກໄດ້. ໂອ້ ຫຼັງຄາກໍງາມເລີຍເນາະ. ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນເນາະ ຄຸນນະທຳຄືເກົ່າພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມເບົາຫຼ້າຢູ່ພີ່ນ້ອງເອີຍເນາະ. ມື້ນີ້ທາງເບົາຫຼ້າກັບມາຈາກບ້ານພີ່ນ້ອງເອີຍ ແລ້ວກະໄດ້ມາອັບເດດເຮືອນຊານຂອງທາງອັນສາວລີພີ່ນ້ອງເອີຍ. ມື້ນີ້ພໍດີຊ່າງເພິ່ນກໍຢູ່ພໍດີເລີຍ ຊ່າງ. ເອົາ ສະບາຍດີເດີເນາະ ກະໃກ້ຊິແລ້ວແຫຼະເນາະຊ່າງເນາະ. ບັນໄດແລ້ວກະອັນເຂົ້າວົງກົບບານເນາະ ເຂົ້າບານປະຕູ ແລ້ວກະແຕ່ງສີໜ້າມັນເນາະ ຄືອັນສີໜ້າແລ້ວ ແລ້ວກະທາສີຕໍ່ເລີຍເດີຊ່າງເດີເນາະ. ກະຄືວ່າມື້ນີ້ກະໃນບ້ານກະມີງານເນາະ ງານດອງພີ່ນ້ອງເອີຍ ສະນັ້ນຫວັ່ນໄຫວຢູ່. ຊ່າງເພິ່ນກະໄດ້ມາເຮັດຕອນບ່າຍ ໄດ້ມາຕອນບ່າຍພີ່ນ້ອງເອີຍ ໄດ້ມາຕອນບ່າຍ. ມື້ວານນີ້ເຮັດໂຕນີ້ເນາະ ກະພໍດີໃຫ້ມັນແຫ້ງກ່ອນ ແລ້ວເຮົາຈັ່ງຈະໄດ້ເຮັດບັນໄດຂຶ້ນ. ມື້ນີ້ເລີ່ມເຮັດບັນໄດເນາະ. ພີ່ນ້ອງເອີຍ ເຮັດບັນໄດແລ້ວ ແລ້ວກະໃສ່ອັນບານປະຕູ ບານປະຕູເສັດແລ້ວກະແຕ່ງໜ້າມັນໜຶ່ງ ທາສີເນາະ. ເອົາ ພີ່ນ້ອງເອີຍ ຊ່ຳນີ້ກະຄືວ່າມຸງຫຼັງຄາຫຍັງເສັດຮຽບຮ້ອຍເບິດແລ້ວເນາະພີ່ນ້ອງ ກະຖືວ່າສ່ຳແລ້ວແລ້ວນີ້ເນາະ ຍັງໜ້ອຍດຽວໜຶ່ງພີ່ນ້ອງເອີຍ. ເພາະວ່າທາງນັ້ນກະເຮັດໃຫ້ຄັກເນາະ ເພິ່ນ ໂດຍ ພໍດີເພິ່ນຊິຂຶ້ນໄປເຮືອນຄົວເລີຍເນາະ ທາງສາວລີທາງນັ້ນເນາະພີ່ນ້ອງເນາະ. ດຽວເບົາຫຼ້າກະຊິອັນນ່າ ໄປອັບເດດໃຫ້ເບິ່ງທຸກມຸມເລີຍເນາະ ເນາະຊ່າງເນາະ. ໃກ້ຊິແລ້ວລະພີ່ນ້ອງເອີຍເນາະ. ຂອບໃຈເດີຊ່າງເດີ. ເອົາ ຢູ່ດີມີແຮງເນາະ. ໂດຍ ໂດຍ ເອົາ ພີ່ນ້ອງເອີຍ ເຮົາເບົາຫຼ້າກະ ຊິເຂົ້າໄປອັບເດດເບິ່ງອີກທີໜຶ່ງເດີຊ່າງ. ໂອເຄ ພີ່ນ້ອງເອີຍ ດຽວນີ້ແຫຼະ ກໍຄືວ່າເຂົ້າມາໃນເຮືອນໃນຊານເພິ່ນ ໂອ້ ສະອາດດີເນາະ. ໂອ້ ປັດແປນເລີຍພີ່ນ້ອງເອີຍ ພຸ້ນ ປູນກໍເຫຼືອສອບໜຶ່ງພີ່ນ້ອງເອີຍ. ຖ້າເຫຼືອນີ້ ມີຊາຍຫີນເຫຼືອບໍ່? ຖ້າຊາຍຫີນເຫຼືອກໍຊິໄປ ອັນນ່າ ເທນ້ຳບາດານເນາະ ຖ້າມັນເຫຼືອ. ພີ່ນ້ອງເອີຍ ເທກັນເປື້ອນນ້ຳບາດານເນາະ. ໂດຍ ໂອ້ ເອົາ ສະບາຍດີສາວລີ. ສະບາຍດີ. ເປັນຈັ່ງໃດ ຢູ່ດີມີແຮງ? ຢູ່ດີມີແຮງ. ປາໂທ້ ນັ່ງດີໃຈບໍ່ ຫຼືຈັ່ງໃດນີ້ຫະ? ດີໃຈ ເຮືອນຊິແລ້ວແຫຼະ. ດີໃຈ ດີໃຈແຮງ ດີໃຈແຮງ. ໂອ້ ເນາະ ໂດຍ ຊິແລ້ວແຫຼະ. ເນາະ ດີໃຈແຮງເພິ່ນວ່າ. ໂດຍ ໄປທາງໃດແຫຼະລູກເຕົ້າ? ລູກເຂົາໄປຫາກິນ. ເອີ ໄປຫາກິນພີ່ນ້ອງເອີຍເນາະ. ໂດຍ ປາໂທ້ ຍັງອີກ ອັນນ່າ ປະມານອີກຈັກສອງສາມມື້ເນາະ ຫຼືວ່າສາມສີ່ມື້ພີ່ນ້ອງເອີຍ. ເພາະວ່າໃນບ້ານນີ້ກໍຄືວ່າມີງົງມີງານອີກແຫຼະ ງານດົງງານດອງນີ້ ເຂົາກໍເລົ່າກັນຢູ່ຫັ້ນແຫຼະພີ່ນ້ອງເອີຍ. ແລ້ວຊິເຮັດຈັ່ງໃດທາງຊ່າງກໍໄດ້ເນາະ. ໂດຍ ເອີ ໄດ້ຫຍັງກິນແລງລະສາວລີ? ກິນເຫັດ. ເຫັດຫຍັງນະ? ເຫັດຂາວ. ເຫັດຂາວ ໄປເບິ່ງ ຂ້ອຍບໍ່ເຄີຍເຫັນເຫັດຂາວ. ເອີ ພີ່ນ້ອງເອີຍ ດຽວແຫຼະ ພໍ່ຫຼ້າກໍຊິຂຶ້ນໄປ ອັນນ່າ ຣີວິວໃຫ້ເບິ່ງເນາະ ແຕ່ລະໝ່ອງແຕ່ລະບ່ອນພີ່ນ້ອງເອີຍ. ໃນເຮືອນນີ້ແຫຼະພີ່ນ້ອງ ເບິ່ງອັນນີ້ກ່ອນ ເບິ່ງເຫັດເພິ່ນກ່ອນເນາະ. ເອີ ເບິ່ງ ໂອ້ ເຫັດຂາວ. ໂດຍ ເອີ ເຫັດກ້ອນຖັງອະເນາະ. ໂດຍ ເອີ ພີ່ນ້ອງ ແກງລະບໍ່ນີ້? ແກງ. ຕຳບັກພິກໃສ່ເລີຍ. ໂດຍ ມັນບໍ່ເບື່ອບໍ່? ບໍ່. ເອີ ເຄີຍກິນເນາະເຫັດນີ້ເນາະ. ເຄີຍກິນ. ແຊບບໍ່ລະ? ແຊບ. ເອົາ ດຸຂະໜາດເນາະ. ໂດຍ ໄປຫາຢູ່ຫາກິນພີ່ນ້ອງເອີຍ. ທາງລູກສາວກໍໄປຫາເຫັດຕໍ່ແມ່ນບໍ່? ໄປຫາເຫັດ. ໄປ ຂຶ້ນໄປຊົມເຮືອນເຈົ້າບັດນີ້ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ທາງຊ່າງກໍມຸງລຽບຮ້ອຍເບິດແລ້ວແຫຼະພີ່ນ້ອງເອີຍ. ຖືວ່າງາມຢູ່ພີ່ນ້ອງເອີຍ. ສາວລີກໍຊິເປັນຜູ້ນຳໜ້າພີ່ນ້ອງເອີຍ. ຂຶ້ນໄປເບິ່ງເຮືອນກ່ອນ. ໂອ້ ຂຶ້ນນີ້ກໍງ່າຍຢູ່ເດ້ນີ້ພີ່ນ້ອງເອີຍນີ້. ໂອ້ ຫັ້ນເດ້ ທາງຊ່າງເພິ່ນກໍເຮັດອັນນີ້ໃຫ້ ບັນໄດຍ່າງຂຶ້ນມານີ້ພີ່ນ້ອງເອີຍ. ຄັກອີ່ຫຼີ ປາດໂທ້ ພີ່ນ້ອງເອີຍ ຕາກຜ້າຫົ່ມອີກເນາະ. ເອີ ໄດ້ເລື່ອງເລີຍເນາະ. ແລ້ວກະເຮືອນນີ້ໃຫ້ເພິ່ນເຮັດສີໜ້າໃຫ້ພີ່ນ້ອງ ແຕ່ງສີໜ້າໂຊເນາະ. ແລະບັນໄດໃນຈຸດນີ້ພີ່ນ້ອງເອີຍ ນີ້ເພິ່ນກຳລັງຕິດຕັ້ງເນາະ ແລ້ວກະໃສ່ຄັນ ໃສ່ຂອບມັນພີ່ນ້ອງເອີຍ ບາດນີ້ ນີ້ ປາດໂທ້ ງາມເນາະ. ຂຶ້ນມາເທິງນີ້ແຮງກວ້າງພີ່ນ້ອງເອີຍນີ້. ງາມ ງາມບໍ່? ໂດຍ ຖືກໃຈບໍ່ເຮືອນຫຼັງນີ້? ຖືກໃຈ ເນາະ ຖືກໃຈຫຼາຍ. ໂດຍ ເອີ ເນາະ ພີ່ນ້ອງເອີຍ ຖືກໃຈສຸດໆ ເພິ່ນວ່ານີ້. ເພິ່ນກໍເຮັດລູກຕິ່ງອີ່ຫຍັງລຽບຮ້ອຍເບິດແລ້ວລະພີ່ນ້ອງເອີຍ. ມີແຕ່ຊ່າງເພິ່ນກໍຊິມາເຂົ້າບານຢ່າງດຽວບາດນີ້ເນາະ. ນີ້ພີ່ນ້ອງເອີຍ ເພິ່ນກະແອ້ມເຂົ້າທ່າຢູ່ພີ່ນ້ອງເອີຍນີ້. ທາງເທິງກະ ໂອ້ ເພິ່ນມຸງດີເດ້ພີ່ນ້ອງເອີຍ ແຈກເພິ່ນຄັກເລີຍລໍນີ້ ບໍ່ມີຮົ່ວຮອບນີ້ ຖືວ່າໄດ້ມາດຕະຖານພີ່ນ້ອງເອີຍ. ນີ້ ວ່າປະຕູນີ້ ກໍຊິປະມານນີ້ແຫຼະພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍ ບານໃຫຍ່ສອງບານພີ່ນ້ອງເນາະ. ນີ້ມີສອງຫ້ອງ ປາດໂທ້ ບາດນີ້ ຮູ້ບໍ່ ທາງອັນນ່າ ອີ່ພໍ່ກັບອີ່ແມ່ ຫຼືວ່າທາງອັນແມ່ຕູ້ນົງເດີ ໂດຍ ກັບພໍ່ຕູ້ບຸນຈັນ ຄຳບຸນເຮືອງເນາະ ເພິ່ນກໍຊິໄດ້ ອັນນ່າ ໃຫ້ຊ່າງທາສີອີກໄດ໋. ເຮືອນເຈົ້າຊິງາມໄດ໋ ທາສີເນາະ. ໂດຍ ຖ້າສົມມຸດວ່າສີນີ້ ເຈົ້າມັກສີຫຍັງ? ແລ້ວແຕ່ ແລ້ວແຕ່. ໂດຍ ສີໄມ້ເນາະ. ໂດຍ ສີສະແລັກເນາະ. ໂດຍ ແລ້ວກະຂອບປະຕູພີ່ນ້ອງເອີຍ ທາງອັນແມ່ເພິ່ນກໍໂທມາບອກວ່າຫຼ້າເນາະ ເພິ່ນກໍວ່າໃຫ້ໃສ່ສີໄຂ່ພີ່ນ້ອງເອີຍເນາະ ຂອບປະຕູນີ້ເນາະ ໃສ່ສີໄຂ່ ໃສ່ຂອບປະຕູປ່ອງຢ້ຽມເນາະ. ທີ່ເຫຼືອກໍທາເປັນສີອັນ ສີໄມ້ເນາະ ສີເບເຢີ ສີສະແລັກຫັ້ນເນາະ. ໂດຍ ງາມເດ້ບັດນີ້ ຄັກບໍ່? ຄັກ. ຄິດພາບອອກບໍ່ເລີຍ? ມັນບໍ່ເຄີຍເຫັນ ບໍ່ເຄີຍເຫັນເລີຍ. ແຕ່ວ່າເຮືອນນີ້ກໍຍັງບໍ່ເຄີຍໄດ້ເລີຍເນາະ. ບໍ່ ມັນບໍ່ເຄີຍໄດ້. ຄັ້ງແລກບໍ່? ຄັ້ງແລກໃນຊີວິດຫຼືວ່າໃດ? ໂດຍ. ເນາະ. ໂດຍ. ອໍ ພີ່ນ້ອງເອີຍເນາະ. ດີໃຈ ໄດ້ຊ່ຳນີ້ກໍສອງຫຼັງເລີຍ ເນາະ. ຫຼັງນ້ອຍກໍໄດ້ ຫຼັງໃຫຍ່ກໍໄດ້ ກໍດີໃຈ. ຄັກບໍ່? ຄັກ. ເນາະ ຖ້າວ່າຖືກເລກ ສົມມຸດວ່າເຈົ້າຊື້ເລກ ເຈົ້າຊື້ສອງໂຕ ໂຕລະ 5,000 ເຈົ້າຖືກ 100 ເທື່ອ ຍັງບໍ່ໄດ້ຊ່ຳນີ້. ບໍ່ ຍັງບໍ່ໄດ້. ຍັງບໍ່ໄດ້ຊ່ຳນີ້. ໂດຍ. ເຊື່ອບໍ່? ເຊື່ອແລ້ວ. ຖ້າແມ່ນຖືກເລກເທື່ອດຽວ ຄູ່ລະພັນ ຫົກໂຕແຫຼະແມ່ນ ແມ່ນບໍ່? ໂດຍ. ຖືກແຈັກພອດ ເອີ້ນວ່າຖືກລາງວັນທີໜຶ່ງ ໂດຍ ຫົກໂຕແຫຼະ ແລະໄດ້ເຮືອນຊ່ຳນີ້. ແຕ່ວ່າຖ້າຖືກເລກສອງໂຕຫາ ຊື້ຖືກ 100 ເທື່ອ ຍັງບໍ່ໄດ້. ຍັງບໍ່ໄດ້ 1,000 ເທື່ອກໍຍັງບໍ່ໄດ້. ເລກຫົກໂຕກໍ 1,000 ກໍ 400 ລ້ານ. ໄດ້ເລີຍຕອນນັ້ນ. ໄດ້. ອັນນີ້ຈະຖືກສອງໂຕ 1,000 ຕໍ່ 60,000 ກີບ ມາໄລ່ເອົາ. ໂດຍ. ຖ້າສົມມຸດ 1,000 ຕໍ່ 60,000 60,000 ອັນນ່າ ບວກໃສ່ 100 ເທື່ອ ມັນກໍບໍ່ໄດ້. ໂດຍ. ກໍຊິໄດ້ຢູ່ດອກ ປະມານ ເອົາ ເບິ່ງ 10 20 ລ້ານເນາະ. ຖືວ່າຖືກເລກສອງໂຕ 100,000 ວ່າຊີ້ ເອົາ ກໍສ່ຳວ່າ 100 ເທື່ອເນາະ. ໂດຍ. ແລ້ວຈະຄູນເບິ່ງບາດນີ້ ຄູນ 60 ແສນຄູນ 60 ມັນອອກເທົ່າໃດຫາ ເນາະ ມັນກໍຍັງບໍ່ໄດ້ເຮືອນຄືເກົ່າເນາະ. ບໍ່ໄດ້. ເອົາ ພີ່ນ້ອງເອີຍ ກະຈໍ້ຈັ້ນເຂົ້າມາແລ້ວ ໃກ້ຊິແລ້ວແລ້ວລະພີ່ນ້ອງເນາະ ອົດໃຈລໍເດີ. ໂດຍ. ຖືວ່າບໍ່ຕ້ອງຫ່ວງແຫຼະບາດນີ້ ມຸງລຽບຮ້ອຍ ບໍ່ມີຜົນຫຼອກ ມີແຕ່ຖ້າອັນນັ້ນຊື່ໆບາດນີ້ເນາະ. ໂດຍ. ຖ້າອັນ ໃຫ້ໄອ້ຊ່າງເພິ່ນວ່າງ ທະຍອຍເຮັດມາເລື້ອຍໆ ແຕ່ວ່າຄືຊິແຫຼະດອງເນາະ. ໂດຍ. ດອງເຂົາບໍ່ ຫຶນໆຢູ່ນີ້ ໄປອັນນີ້ ພວກສອງຄົນນີ້ໄປນີ້ ມື້ວານນີ້ ໄປດອງນະ ນີ້ໄປເຮັດອັນນີ້. ອໍ ມາເຮັດເນາະ. ໂດຍ. ແຕ່ມື້ນີ້ເພິ່ນຢຸດເຮັດດອງ. ໂດຍ. ແຕ່ວ່າຊ່າງໃຫຍ່ເພິ່ນມາຢູ່ເນາະ. ໂດຍ. ມາເຮັດຕອນບ່າຍພີ່ນ້ອງເອີຍ ແຕ່ເພິ່ນກໍຊິມາ ຄືວ່າມັນຄ່ຳແລ້ວ ມື້ນີ້ເພິ່ນກໍກັບແລ້ວແຫຼະເນາະ. ໂດຍ. ເອົາ ພີ່ນ້ອງເອີຍ ກໍມີແຕ່ວ່າເຈົ້າກໍອົດເອົາກ່ອນ ສູ້ໆເດີ. ໂດຍ. ຖ້າບໍ່ໄດ້ຂຶ້ນອາທິດນີ້ກໍອາທິດໜ້າເນາະ. ແລ້ວແຕ່ ຂໍແຕ່ວ່າແລ້ວເນາະ ເຮົາຈະໃຫ້ຊ່າງເພິ່ນທາສີຫຍັງໃຫ້ມັນແລ້ວ ໃຫ້ສີມັນແຫ້ງມັນຫຍັງກ່ອນເນາະ ຈັ່ງຂຶ້ນໄດ້. ໂດຍ. ສະນັ້ນມັນກໍໃນມື້ຂຶ້ນເຮືອນມັນກໍຊິຂິວສີເນາະ. ໂດຍ. ໄປ ຍ່າງເຂົ້າເບິ່ງຫ້ອງນີ້ອີກທີໜຶ່ງພີ່ນ້ອງເອີຍ. ນີ້ແຫຼະ ໂອ້ ວົງກົບນີ້ກໍງາມອີ່ຫຼີຫຼໍ. ນີ້ພີ່ນ້ອງເອີຍ ເວົ້າຕາມຊື່ໄດ໋ພີ່ນ້ອງເອີຍເນາະ ວ່າລະຍັງບໍ່ເຄີຍໄດ້ສ່ຳນີ້ ບໍ່ມີວົງກົບ ອັນນ່າ ປະຕູງາມສ່ຳນີ້ໄດ໋. ເຈົ້າເຫັນເຮືອນຂ້ອຍແຮງໃນແຫຼະ ເຈົ້າໄປເຫັນກະຕອບຂ້ອຍ. ແຕ່ວ່າເຮືອນຂ້ອຍກະຄືເຮືອນແມ່ຂ້ອຍຫັ້ນລະ ມັນບໍ່ເຄີຍເຫັນ ກະຂີ້ລ້າຍ. ໂດຍ. ອັນນ່າ ຝາແປ້ນຝາຫຍັງກະຂຸອອກເບິດແຫຼະເນາະ ແຕ່ກະຍັງດີທາງແມ່ຕູ້ເພິ່ນຝາກເງິນມາໃຫ້ທາງຄອບຄົວວ່າລະເນາະ ຄື 500 ດອນ ພີ່ນ້ອງເອີຍ ເພິ່ນກະຊ່ອຍເປັນອັນຊື້ໄມ້ເຊີຣາ ໂດຍ ເອົາມາເຮັດ ແຕ່ວ່າມັນກໍບໍ່ພໍເນາະ ກໍຕ້ອງຂອບບຸນຂອບຄຸນເພິ່ນເນາະ ບໍ່ພໍກະບໍ່ເປັນຫຍັງພີ່ນ້ອງເອີຍ ທາງວາລາກະສ່ຳນັ້ນ ວາລາກະດີມົກດີໃຈຫຼາຍພີ່ນ້ອງເອີຍເນາະ. ໂດຍ. ບໍ່ມີຫຍັງຊິຕອບບຸນແທນຄຸນເພິ່ນໄດ້ເລີຍ ສ່ຳນັ້ນກະ ທາງວາລາກະດີມົກດີໃຈຫຼາຍ. ໂດຍ. ເພິ່ນກະຊ່ອຍວາລາຄືກັນ ທາງແມ່ຕູ້ ກໍຄືກັນ. ໂດຍ ເນາະ ດີມົກດີໃຈ. ໄດ້ສ່ຳນີ້ ໂອ້ຍ ໄດ້ກໍຈົນຫຼາຍ. ແມ່ນ ແມ່ນ ດີໃຈນຳ ໄດ້ເຄື່ອງ ໄດ້ດິນ ໄດ້ອັນນີ້ທຸກຫຼາຍ ໄດ້ຫຼາຍເລີຍບໍ່? ຫຼາຍ. ມັນຢູ່ກັບຜົວກັບແມ່ຍັງບໍ່ໄດ້ ເນາະ ກັບພໍ່ເນາະ ຍັງບໍ່ໄດ້ເນາະ ຢູ່ເອງກໍໄດ້. ກໍສົງສານ ສົງສານເນາະ. ໄປ ເຂົ້າໄປເບິ່ງໃນພຸ້ນ. ນີ້ແຫຼະພີ່ນ້ອງເອີຍ ທາງສາວລີກະ ເພິ່ນກະດີມົກດີໃຈເພິ່ນວ່າ ພີ່ນ້ອງເອີຍ. ນີ້ ເຂົ້າມາຂ້າງໃນກະຊິແບບນີ້ ອີກຫ້ອງໜຶ່ງເນາະນີ້. ໂດຍ. ນີ້ຫ້ອງນີ້ພີ່ນ້ອງເອີຍ ຫຼັງບ້ານກະຕິດກັບສວນເພິ່ນ ພີ່ນ້ອງເອີຍ. ນີ້ປະມານນີ້ແຫຼະ. ຕົ້ນໝາກຫຸ່ງເພິ່ນໃຫຍ່ແລ້ວນະພີ່ນ້ອງເອີຍ ຕົ້ນຜັກເນາະ. ໂດຍ. ຜັກບົ້ງນີ້ກິນຢູ່ບໍ່ນີ້? ກິນ. ເອົາມາລວກກິນບໍ່? ຖ້າວ່າມັນນັ້ນລະກະປູກໃໝ່ອີກທີໜຶ່ງ ຖ້າມັນແກ່ມັນຕາຍຫຍັງກະປູກໃໝ່ເດີ ເນາະ. ໂດຍ. ພີ່ນ້ອງເອີຍ ດີໃຈໄດ້ເຮືອນໃຫຍ່ ດີໃຈສຸດໆເດີ. ລູກເຕົ້າເຈົ້າເດ້ ກະ ລູກຂ້ອຍກະດີໃຈໝົດ. ດີໃຈບໍ່? ໂດຍ. ແຕ່ລະມື້ນີ້ເຮົາເຄີຍຄຸຍກັນບໍ່ ວ່າ ອັນນ່າ ຜູ້ໃຫຍ່ນີ້ເພິ່ນເຄີຍບອກລູກ ໃຫ້ລູກຟັງບໍ່ວ່າ ຜູ້ໃຫຍ່ເພິ່ນຄືໃຈດີກັບເຮົາແທ້ ຊັ້ນເຄີຍເວົ້າບໍ່? ເວົ້າ. ແລ້ວລູກວ່າຈັ່ງໃດ? ລູກຂ້ອຍເວົ້າ ແມ່ຕູ້ພໍ່ຕູ້ ໂອ້ຍ ໃຈດີຊ່ວຍເຫຼືອ ໄດ້ເຮືອນໄດ້ອັນນີ້ ຈົນໄດ້ ສອງຫຼັງ ຫຼັງນ້ອຍຫຼັງໃຫຍ່ກໍໄດ້ ໂດຍ ເຄື່ອງກໍໄດ້ ດີໃຈໝົດສີ່ຄົນ ສີ່ຄົນເລີຍ ໂດຍ ແຕ່ວ່າ ອັນນັ້ນ ເລື່ອງການຮ່ຳການຮຽນກໍຍັງໃຫ້ເຂົາຮຽນຄືເກົ່າເດີ ຮຽນ ບໍ່ໃຫ້ອອກເລີຍ ມັນບໍ່ໄດ້ເຂົ້າ ມັນມີວຽກງານ ງານດອງນີ້ ໂອ້ ມັນມີວຽກ ມື້ອື່ນມັນເຂົ້າ ໂດຍ ໂດຍ ໂດຍເນາະ ແຕ່ເວລາເວົ້າກັບພໍ່ຕູ້ແມ່ຕູ້ ບໍ່ຕ້ອງຮ້ອງເພິ່ນເປັນມັນກໍໄດ້ເດີ ເພິ່ນນັ້ນຊິ ຫຼາຍໄດ໋ ຄົນຢູ່ບ້ານຂ້ອຍ ມັນໄປເບິ່ງເຮືອນອັນນີ້ ມັນຢາກໄດ້ຄືກັນ ເອົາອີກແລ້ວ ມື້ວານນີ້ກໍໄປເບິ່ງ ມື້ວານນີ້ມາເບິ່ງບໍ່? ໄປເບິ່ງປະມານ 10 ປາຍຄົນ ມາເບິ່ງນີ້ນະ ໄປເບິ່ງເຮືອນນີ້ງາມ ມັນຢາກໄດ້ ມັນຢາກໄດ້ເລີຍ ໂດຍ ແລ້ວເຈົ້າກໍແບ່ງໃຫ້ຕິແຫຼະ ມັນຢາກໄດ້ ງາມເຮືອນໂຕນີ້ກໍ ເຂົາເວົ້ານະ ໂດຍ ໄປ ອອກໄປເບິ່ງຂ້າງນອກອີກພີ່ນ້ອງ ພໍໂທ້ ຈົນມີຄົນຢາກແບ່ງນຳບໍ່? ໂດຍ ຖ້າເຂົາມາແບ່ງນຳຊິເຮັດໄດ້ບັດນີ້ ຮະ ມັນຢາກໄດ້ ມັນບໍ່ໄດ້ ແລະມັນຢາກໄດ້ແຫຼະ ເຮັດໄດ້ແຫຼະ ເຂົາເວົ້າກັບເຈົ້າວ່າຈັ່ງໃດອີກບັດນີ້ ເພາະວ່າເຈົ້າຄືໂຊກດີແທ້ວ່າແຫຼະເນາະ ໂດຍ ເຂົາຖາມບໍ່ວ່າຄືໂຊກດີແທ້ ເຂົາວ່າຈັ່ງໃດແດ່ ເຂົາເວົ້າກັບເຈົ້າຈັ່ງໃດແດ່? ເວົ້າກັບໃຜ? ເຂົາມາເວົ້າກັບເຈົ້າວ່າ ໂອ້ຍ ຂ້ອຍຢາກໄດ້ແບບຊີ້ເດ້ຕິ ມັນດີ ໂຊກດີ ເຈົ້ານີ້ມັນໄດ້ເຮືອນ ມີໝູ່ຊ່ວຍເຫຼືອ ໂອ້ ມັນຢາກໄດ້ ຢາກໄດ້ຄືກັນ ຍັງບໍ່ໄດ້ ມາມີຄົນຊ່ວຍເຫຼືອ ນັ້ນແຫຼະ ໂດຍ ສະແດງວ່າວາສະໜາເຈົ້າດີ ໂດຍ ເດີ ແລ້ວກະ ໂດຍ ເຈົ້າກະ ເພິ່ນເອັນດູເມດຕາສົງສານເນາະ ໂດຍ ຈັ່ງວ່າໄດ້ພີ່ນ້ອງເອີຍເນາະ ໂດຍ ກໍຫຼາຍຄູ່ຫຼາຍຄົນທີ່ວ່າຮຽກຮ້ອງວ່າຫຼ້າມາເນາະ ໂດຍ ແຕ່ວ່າບ່າວຫຼ້າກໍຍັງຊ່ອຍບໍ່ໄດ້ ກໍຫຼາຍຄົນເດີ ໂດຍ ຖ້າວ່າເຈົ້ານີ້ຖືກຊະຕາກັບເພິ່ນ ເພິ່ນເອັນດູເມດຕາເນາະ ໂດຍ ສົງສານ ແລ້ວກະເພິ່ນໃຫ້ຄວາມອຸປະຖຳຄ້ຳຊູ ກໍຖືວ່າເປັນບຸນຂອງເຈົ້ານຳເດີ ໂດຍ ເນາະ ອັນນີ້ແຫຼະຄືເພິ່ນເວົ້າຫັ້ນແຫຼະ ອັນນ່າ ທຸກຄົນກໍບໍ່ແມ່ນວ່າຊິໄດ້ມາງ່າຍໆຫັ້ນນະ ໂດຍ ເນາະ ຂະໜາດເຂົາທັງອັນເຂດບ່າວຫຼ້າ ບາງຄົນກໍໄດ້ບໍ່ໃຫຍ່ ໄດ້ກະທ່ອມ ໂດຍ ຄືຍົກຕົວຢ່າງຄືອ້າຍໝື່ນນີ້ກະ ງົບຊ່ວຍເຫຼືອລາວກະ ອັນນ່າ ລວມໆແລ້ວກະແຄ່ 1000 ດອນໜຶ່ງ ໂດຍ ລາວກະເຮັດເຮືອນເອງລາວດອກ ກະຍັງດີວ່າລາວເຮັດເຮືອນເປັນເນາະ ໂດຍ ຄືທາງອ້າຍໝື່ນກະເນາະ ອັນນີ້ຂອງເຈົ້ານີ້ ໂດຍ ງົບປະມານນີ້ ຫ້ວຍ ມັນແມ່ນ 4 5 6 ພັນພຸ້ນບໍ? ໂດຍ 5 6 ພັນດອນ ຂ້ອຍຄິດຮອດແມ່ຕູ້ ເວລານອນຄິດຮອດຈົນນ້ຳຕາຍ້ອຍ ແມ່ນບໍ? ຄິດຮອດເວລາແມ່ຕູ້ຊ່ວຍເຫຼືອ ມັນໄດ້ເຮືອນໃຫຍ່ ໄດ້ເຮືອນນ້ອຍ ຈົນນ້ຳຕາຍ້ອຍ ຄິດແມ່ຕູ້ ຂ້ອຍຍໍຂັນ ແມ່ຕູ້ເອີຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ຕູ້ ໂດຍ ມີຄວາມສຸກຄວາມສະບາຍ ສາທຸເນາະ ຂ້ອຍເວົ້າແມ່ຕູ້ພໍ່ຕູ້ເອີຍ ໂດຍ ຈົນຄິດຮອດຄິດເຖິງ ໂດຍ ຢູ່ສະດວກສະບາຍເດີແມ່ຕູ້ ໂດຍ ໂດຍ ຂ້ອຍເວົ້າທຸກຄືນເວລາຂ້ອຍນອນ ມັນຄິດຮອດ ຄັນຄິດຮອດຫຼາຍມັນຄ່ອຍນ້ຳຕາຍ້ອຍ ຄິດຮອດແມ່ຕູ້ ໄຫ້ບໍ? ໄຫ້ ຄິດຮອດເພິ່ນຈົນໄຫ້ ໂດຍ ເອົາແລ້ວພີ່ນ້ອງເອີຍ ເອົ້າ ຄິດຮອດກັບແມ່ຕູ້ຊ່ວຍເຫຼືອ ມັນໄດ້ຫຼາຍ ເຮົາພູມໃຈເນາະ ໂດຍ ປຶ້ມໃຈຫຼາຍເນາະ ໂດຍ ແຕ່ວ່າຄິດບໍ່ໃນໃຈນີ້ ອັນນ່າ ຊິຫາອີ່ຫຍັງມາຕອບບຸນແທນຄຸນເພິ່ນໄດ້? ໂດຍ ຢາກ ຖ້າວ່າມັນເປັນຂອງຢູ່ຂອງກິນນີ້ ຄິດບໍ່ຢາກໃຫ້ເພິ່ນກິນນຳຢູ່ບໍ່? ໂດຍ ເຄີຍ ເຂົາຫາມາໄດ້ ເຄີຍມີອາຫານກິນ ມັນຢາກຝາກແມ່ຕູ້ເອີຍ ແມ່ຕູ້ ບໍ່? ຈັກຢູ່ໃສເນາະ ບ້ານແມ່ຕູ້ຍັງບໍ່ເຫັນ ອັນໄດ້ອັນນີ້ໄດ້ອັນນັ້ນ ມັນຢາກໃຫ້ແມ່ຕູ້ ໄດ້ມາ ໄດ້ຂຽດ ໄດ້ເຫັດ ມັນຢາກໃຫ້ ເນາະ ໂດຍ ເຮົາກໍຄິດຮອດຜູ້ທີ່ມີພະຄຸນຂອງເຮົາເນາະ ໂດຍ ກະສາທຸເນາະ ວາລາກໍເຊັ່ນກັນພີ່ນ້ອງເອີຍ ບໍ່ຮູ້ວ່າຊິຕອບບຸນແທນຄຸນເພິ່ນໄດ້ຈັ່ງໃດເນາະ ໂດຍ ບຸນຄຸນເພິ່ນນັ້ນເຫຼືອຫຼາຍອີ່ຫຼີເນາະ ໂດຍ ທີ່ຊ່ອຍມາເນາະ ທັງຄອບຄົວຄົນທຸກຍາກຫຼາຍໝ່ອງຫຼາຍບ່ອນ ຍົກຕົວຢ່າງຄືທາງອັນແມ່ຕູ້ນົງ ຄຳບຸນເຮືອງ ແລະກໍພໍ່ຕູ້ບຸນຈັນເນາະ ທີ່ວ່າເພິ່ນຊ່ອຍ ທັງສາວລີແດ່ ທັງວາລາແດ່ ແລ້ວກະທັງແມ່ຕູ້ USA ແດ່ ພີ່ນ້ອງເອີຍເນາະ ໂດຍ ທັງແມ່ທ່ອນແກ້ວແດ່ ທີ່ຜ່ານມາກໍໄດ້ ພີ່ນ້ອງເອີຍ ແລ້ວກະທັງຫຼາຍໆຄົນ ຫຼາຍໆຄູ່ຫຼາຍຄົນທີ່ເອີ່ຍຊື່ແດ່ ບໍ່ໄດ້ເອີ່ຍຊື່ແດ່ ກໍຕ້ອງຂໍໂທດຂໍອະໄພນຳເດີ ພີ່ນ້ອງເອີຍເນາະ ໂດຍ ຜິດພາດປະການໃດຂໍໂທດຂໍອະໄພນຳເນາະ ໂດຍ ແຕ່ວ່າຜູ້ທີ່ຫຼັກໆກະນັ້ນແຫຼະ ທີ່ຊ່ອຍເຈົ້າກະແມ່ທັງສາມທ່ານເດີ ໂດຍ ແມ່ຕູ້ນົງ ຄຳບຸນເຮືອງ ພໍ່ຕູ້ບຸນຈັນ ຄຳບຸນເຮືອງ ແລ້ວກະແມ່ຕູ້ USA ເນາະ ແລ້ວກະທັງແມ່ທ່ອນແກ້ວເນາະ ຜູ້ທີ່ຊ່ວຍເຫຼືອເຈົ້າເດີ ໂດຍ ມາຕະຫຼອດເນາະ ເຈົ້າ ຂ້ອຍກໍຄິດ ຄິດກະແລ່ນນີ້ແລ່ນນັ້ນ ຂ້ອຍເວົ້າ ທຸເດີ ບ່າວຫຼ້າ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ສາທຸເດີ ເອົາ ໂອ້ ພີ່ນ້ອງເອີຍ ຄວາມຫາເງິນຫາຄຳໃຫ້ໄດ້ຫຼາຍໆ ໄດ້ເຮືອນໃຫຍ່ຄືກັນ ສາທຸ ແລ້ວຄ່ອຍເດີ ຄ່ອຍຫວັງ ສາທຸ ໃຫ້ຖືກເລກເນາະ ໂດຍ ເອົາ ກະຢ່າແຫຼະພີ່ນ້ອງເອີຍ ກະບໍ່ໄດ້ຫວັງອີ່ຫຍັງລະພີ່ນ້ອງເອີຍ ຂໍແຕ່ຊ່ວຍເພິ່ນໄດ້ເນາະ ໂດຍ ນ້ອງວາລາກະດີມົກດີໃຈ ຂໍແຕ່ເພິ່ນຫຼຸດພົ້ນຄວາມທຸກຍາກໄດ້ເນາະພີ່ນ້ອງເນາະ ແລ້ວກະ ໂດຍ ຄວາມລຳບາກລຳບົນໄດ້ເນາະ ໂດຍ ເຖິງແມ້ຊິ ຂ້ອຍກໍບໍ່ໄດ້ຢູ່ເນາະ ຄືນນີ້ກໍໄປຫາເຍືອງຂຽດ ເນາະ ຂ້ອຍຂາຍ ລູກມັນຢາກໄດ້ເງິນໄປໂຮງຮຽນ ໄດ້ກໍ 2 ໂລ 3 ໂລ ໄດ້ 2-3 ໂລພຸ້ນ ໂດຍ ໂອ້ ເອົາ ຍົກນິ້ວໃຫ້ ສຸດຍອດແລ້ວ ໂລໜຶ່ງ 15,000 ຂ້ອຍຂາຍ 2 ໂລກໍ 30 ເນາະ ໂດຍ ກະໄດ້ ກໍໄດ້ໝາກພິກແປ້ງນົວແຫຼະເນາະ ໂດຍ ໄດ້ເງິນໃຫ້ລູກໄປໂຮງຮຽນ ເຈົ້າຕ້ອງຕໍ່ຍອດໄປຊີ້ແຫຼະ ໂດຍ ຮູ້ຈັກຫາຢູ່ຫາກິນເນາະ ໂດຍ ຄືກັນເພິ່ນຊ່ອຍເຫຼືອນີ້ ເພິ່ນຢາກຊ່ອຍຄົນແບບວ່າອຸປະຖຳຄ້ຳຊູ ຊ່ອຍໄປແລ້ວຕໍ່ຍອດຕົວເອງໄດ້ຫັ້ນນະ ໂດຍ ເນາະ ຄືໝາຍຄວາມວ່າບໍ່ໄດ້ໃຫ້ມານັ່ງຊື່ໆ ແບມືຂໍເພິ່ນ ໂດຍ ເນາະ ຄືໝາຍຄວາມວ່າເຈົ້າຕ້ອງຊ່ອຍແລ້ວເຈົ້າຕ້ອງຮູ້ຈັກທຳມາຫາກິນ ໂດຍ ເດີ ກໍຄືວ່າລາວເວົ້າຕະຫຼອດເນາະ ໂດຍ ໃຫ້ເຈົ້ານະຮູ້ຈັກທຳມາຫາກິນ ລ້ຽງລູກລ້ຽງເຕົ້າຕົວເອງສືບໄປຕະຫຼອດ ແຕ່ວ່າລໍໃຫ້ເພິ່ນມາຊ່ອຍເຮົາ ໂດຍ ຕະຫຼອດນີ້ມັນເປັນໄປບໍ່ໄດ້ ໂດຍ ມັນຍາກເນາະ ໂດຍ ແລະອີກຢ່າງໜຶ່ງ ເຄື່ອງກິນນີ້ບໍ່ຊື້ກໍໄດ້ ໂດຍ ຂ້ອຍໄປຫາເອງກໍໄດ້ ມັນຕ້ອງວ່າຊັ້ນຢູ່ແລ້ວ ໂດຍ ເນາະ ຫາໜໍ່ໄມ້ ຫາເຫັດ ຫານີ້ກໍໄດ້ ຫາຂຽດກໍໄດ້ຍາມນີ້ ໂດຍ ໂດຍ ມັນບໍ່ອຶດ ໂອ້ ໂອ້ ນັ້ນແຫຼະ ນັ້ນແຫຼະ ໂດຍ ພໍໄດ້ກິນຢູ່ເນາະ ໂດຍ ອັນນີ້ເຮົາກໍມີໂອກາດໄດ້ຫາຢູ່ຫາກິນ ຫາມາແລ້ວກໍໄດ້ ໄດ້ຄ້ຳໄດ້ຂາຍເນາະ ຊື້ພິກແປ້ງນົວ ໃນສ່ວນຂອງເຂົ້າກະຄືວ່າລາວເວົ້າເດີ ໂດຍ ອີກຈັກປະມານ 2-3 ທິດໜ້ານີ້ເນາະ ພີ່ນ້ອງເອີຍ ຖ້າຝົນຕົກມາແຮງ ຝົນຕົກກ້າ ທີນີ້ກໍຊິດຳໄຮ່ດຳນາອີກປະມານຈັກ 2-3 ທິດນີ້ ຊິໄດ້ດຳນາແຫຼະເນາະ ໂດຍ ມຸງເດືອນໜຶ່ງກໍໄດ້ດຳນາແຫຼະເນາະ ໂດຍ ເດືອນ 7 ເຂົ້າມາແລ້ວ ຊິພາກັນດຳໄຮ່ດຳນາແລ້ວບັດນີ້ ພີ່ນ້ອງເອີຍ ໂດຍ ເຂົ້າສູ່ໜ້າຝົນເຕັມໂຕແລ້ວເນາະ ໂດຍ ອັນນີ້ກໍເປັນເດືອນພຶດສະພາຄົມເນາະ ໂດຍ ວັນທີ 6 ແລ້ວ ພີ່ນ້ອງເອີຍເນາະ ໂດຍ ເອົາ ຈັ່ງໃດກໍໃຫ້ເຈົ້າສູ້ຕໍ່ໄປ ໃນເມື່ອໄດ້ແລ້ວກະພາລູກພາເຕົ້າປູກຝັງລ້ຽງສັດບໍ ຫຼືຫາຢູ່ຫາກິນຕາມທຳມະຊາດທີ່ເຈົ້າເຄີຍເຮັດເດີ ໂດຍ ເນາະ ເຮັດເປັນປົກກະຕິຄືຊາວບ້ານເຂົາແຫຼະ ໂດຍ ຊາວບ້ານເຂົາເຮັດແນວໃດເຮົາກໍເຮັດແນວນັ້ນເນາະ ໂດຍ ໂອເຄ ພີ່ນ້ອງເອີຍເນາະ ໂດຍ ຄລິບນີ້ທາງວາລາກະມາອັບເດດ ແລະມາຕິດຕາມເບິ່ງທາງເຮືອນຊານຂອງສາວລີ ພີ່ນ້ອງເອີຍເນາະ ກະຖືວ່າດຳເນີນການໄປເກືອບ 90% ແລ້ວລະ ພີ່ນ້ອງເອີຍເນາະ ໂດຍ ກະຖືວ່າຍັງອີກ 10% ເນາະ ໂດຍ ເຮັດມັນໄດ້ແລ້ວ ກະສ່ຳວ່າແລ້ວແຫຼະ ພີ່ນ້ອງ ແລ້ວເຂົ້າບານປະຕູເນາະ ແລ້ວກະແຕ່ງສີໜ້າເນາະ ໂດຍ ແລ້ວກະທາສີ ກະໂອເຄແຫຼະ ພີ່ນ້ອງເອີຍ ກະເສັດສົມບູນເນາະ ໂດຍ ໂອເຄ ດີໃຈນຳເດີ ດີໃຈ ໂອເຄ ພີ່ນ້ອງເອີຍ ຄລິບນີ້ກະ ດີໃຈແລ້ວ ໂອເຄ ພີ່ນ້ອງເອີຍເນາະ ໂດຍ ຄລິບນີ້ວາລາກະຊິໄດ້ຂໍຕົວກ່ອນເດີ ໂດຍ ອຳລາໄປກ່ອນ ພາໄປຕິດຕາມຄລິບຕອນຕໍ່ໄປ ພີ່ນ້ອງເອີຍ ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະສະຫວັດດີ ພີ່ນ້ອງເອີຍ ພົບພໍ້ກັນໃໝ່ຄລິບໜ້າ ບາຍບາຍ.